ກໍເປັນທາງໜ້າ ພີ່ນ້ອງເອີຍ. ນີ້ ມັນຄືແບບວ່າ ຈັກຊິວ່າສີຫຍັງເນາະ. ແຕ່ຂາວ ຂາວ ຂາວແບບໃດ? ມັນ ບໍ່ ມັນຊິວ່າສີອັນຫຍັງວະ ຈະລາດບໍ່ໄດ້ບັດນີ້. ແບບມັນເວົ້າບໍ່ອອກຫັ້ນນະ ພີ່ນ້ອງ ບໍ່ຈັກສີ. ຖ້າມັນເປັນຄວັນຢາແທ້ ມັນກໍເປັນໂຕນັ້ນໄດ໋ບາດ ເປັນ ຄິດວ່າມັນຊິເຂົ້າກັບພັດລົມໄດ໋ຫັ້ນ. ຄວາມໝາຍ ບໍ່ແມ່ນ ຄວັນຢາອັນນັ້ນນະ ມັນຄ້າຍໆແບບວ່າຈັກສີຫຍັງ ເປັນອັນນັ້ນນະ ໝາກຫວ້າບໍ່? ແມ່ນບໍ່? ແມ່ນບໍ່ ສີໝາກຫວ້າ? ຫຍັງຫວາ? ກໍບໍ່ແນ່ໃຈ ພີ່ນ້ອງເອີຍ. ສີໝາກຫວ້າບໍ່ ຄືວ່າສີເທົາ ພີ່ນ້ອງເນາະ. ມັນໃຈກໍບໍ່ມີຄວາມຮູ້ດ້ານນີ້ປານໃດ ພີ່ນ້ອງເອີຍ. ແລ້ວຮຽບຮ້ອຍເນາະ ອ້ອມເຮືອນ ຮອບແລກ ພີ່ນ້ອງເອີຍ. ເອົາ ເປັນຈັ່ງໃດພີ່ນ້ອງເນາະ ມີຄົນເຮັງນຳຢູ່ບໍ່ມື້ວານນີ້ເນາະ? ອອກໃຫ້ຄັກແນ່ພີ່ນ້ອງເອີຍ. ຖືກເລກແຕ່ບໍ່ໄດ້ເງິນພີ່ນ້ອງເອີຍ. ເອົາ ເປັນຈັ່ງໃດພີ່ນ້ອງມື້ວານນີ້ເນາະ? ດຽວນ້ອງປະໄຊເລົ່າໃຫ້ຟັງເລື່ອງນ້ອງປະໄຊຝັນວ່າມີຄົນມາຕຳລົດນ້ອງປະໄຊ ແລ້ວກະນັ້ນແຫຼະເນາະ ແລ້ວກະມີຄົນ ນ້ອງສາວນຳພີ່ນ້ອງເນາະ. ແລ້ວກະເພາະວ່າມື້ວານນີ້ຫັ້ນມີສອງປະເດັນພີ່ນ້ອງເນາະ ລົດຄັນນີ້ຖືກຕຳຫຼວດກັກນຳພີ່ນ້ອງເອີຍ ແລ້ວກະຖືກ ໃນຄວາມຝັນຫາມີຄົນມາຕຳ ແລະ ຕື່ນເຊົ້າມາແລະຕຳຫຼວດກັກພີ່ນ້ອງເນາະ. ຮ້ອຍວັນພັນປີກໍບໍ່ເຄີຍກັກຫັ້ນນະພີ່ນ້ອງເນາະ. ວານນີ້ນ້ອງປະໄຊແລະພ້າວ ທັງຟ້າວທັງອັນນັ້ນແລະເພິ່ນບໍ່ກັກພີ່ນ້ອງເນາະ. ກໍເລີຍວ່າບອກເລກບໍ່ວ່າ ຄິດໃນໃຈ FC ຫຼາຍຄົນເພິ່ນກໍວ່າເພິ່ນເມັ້ນຖາມຫຼາຍຢູ່ພີ່ນ້ອງເນາະ. ກໍບໍ່ຮູ້ວ່າເພິ່ນຖືກນຳຢູ່ບໍ່ພີ່ນ້ອງເນາະ ເພິ່ນຊື້ຢູ່ບໍ່ພີ່ນ້ອງເອີຍ. ທີ່ວ່າມື້ຄືນນີ້ພີ່ນ້ອງເນາະ ຄືເລື່ອງຂອງເລື່ອງ ມື້ຄືນນີ້ຫາເລກມັນອອກ ເລກມ້າພີ່ນ້ອງເນາະ ເລກມ້າພີ່ນ້ອງເອີຍ. ນ້ອງພັດໄຊເລີຍຊື້ເລກ ຊື້ເລກສີ່ໂຕນຳ ຊື້ 4052 ແລ້ວກະ 052 ແລ້ວກະ 52 ຊື້ເລກຫັ້ນນະ ສີ່ໂຕ ສາມໂຕ ສອງໂຕ ພີ່ນ້ອງເອີຍ. ຊື້ແຕ່ 52 ເລກສອງໂຕກໍໄດ້ ແລ້ວບາດນີ້ມັນອອກເລກຫາ ມັນອອກ 92 ພີ່ນ້ອງເນາະ. ໂອ້ຍ ວ່າເສຍດາຍຈ້ອຍໆ ພີ່ນ້ອງເອີຍ ຊື້ເລກບໍ່ເບິດນາມພີ່ນ້ອງເນາະ ມັນອອກເລກມ້າ. ຄັນວ່າຊື້ເບິດນາມກໍຄືຊິໄດ້ເງິນເຕີມນ້ຳມັນຢູ່ພີ່ນ້ອງເອີຍເນາະ. ຄັນວ່າຊື້ 12 52 92 ຫາກໍຫວາຍພີ່ນ້ອງເອີຍ ຫວານຈ້ອຍແລ້ວມື້ນີ້ເນາະ. ເພິ່ນໄປຊື້ແຕ່ 52 ມື້ວານນີ້ພີ່ນ້ອງເອີຍເນາະ ກັບນ້ອງພັດໄຊກະຊື້ເລກຊື້ເບີບໍ່ເປັນແດ່ພີ່ນ້ອງເນາະ ກໍບໍ່ຖະໜັດປານໃດດອກເລື່ອງນີ້ພີ່ນ້ອງເອີຍເນາະ ກໍບໍ່ຄ່ອຍຮູ້ ແຕ່ວ່າຊື້ໄປຕາມແນວໃດເພິ່ນເອີ້ນເພິ່ນເນາະ ລຸ້ນເບິ່ງຊື່ໆນະພີ່ນ້ອງເນາະ ຕາມຄວາມຝັນ ເພາະວ່ານ້ອງພັດໄຊບໍ່ຄ່ອຍຝັນແບບນີ້ນະພີ່ນ້ອງເນາະ. ຝັນກະແຕ່ລະເທື່ອຝັນນີ້ລືມພີ່ນ້ອງເນາະ ຕື່ນມາເລີຍລືມ ແລ້ວມື້ວານນີ້ຝັນແຫຼະ ຕື່ນຂຶ້ນມາເລີຍ ຮູ້ເມື່ອຂຶ້ນມາແຫຼະ ສະດຸ້ງຂຶ້ນມາພໍດີແຈ້ງ ພໍດີ 6 ໂມງພີ່ນ້ອງເນາະ ແບບຈື່ຄັກຈື່ແນ່ພີ່ນ້ອງເອີຍ. ກໍເລີຍວ່າ ເອົາແລ້ວ ບອກເລກບໍ່ວະ ຊ້ຳບໍ່ໜຳຍັງ ຫົວໜ້າເພິ່ນຍັງມາກັກອີກຫັ້ນນະພີ່ນ້ອງ ວານນີ້ເນາະ. ໂອ້ ຄັນວ່ານ້ອງພັດໄຊຖືກມື້ວານນີ້ສີ່ໂຕນີ້ ຫວາຍ ຖືກສີ່ໂຕ ສາມໂຕ ສອງໂຕນີ້ກໍ ໂອ້ ກໍຊິໄດ້ຫຼາຍຢູ່ພີ່ນ້ອງເອີຍ. ກໍຄັນແນວວ່າຖືກສີ່ໂຕນີ້ກໍ ຄັນເປັນເງິນນີ້ກໍຈັກຊິຈັກລ້ານພີ່ນ້ອງເນາະ. ຊື້ເລກສີ່ໂຕຫາໂຕລະ 3000 ກີບພີ່ນ້ອງເນາະ ແລ້ວກໍໂຕສາມໂຕຫາກໍ 3000 ແລ້ວກໍໂຕສອງໂຕຫາ 3000 ຄືກັນພີ່ນ້ອງເນາະ. ຊື້ປ່ອງລະ 3000 ສອງໂຕກໍ 3000 ຄັນເອົາຖືກເບິດທຸກອັນນະກໍໂຢພີ່ນ້ອງເນາະ. ແລ້ວກໍເລົ່າສູ່ບ່າວໄລຟັງນຳມື້ວານພີ່ນ້ອງເນາະ. ບ່າວໄລກໍຊື້ນຳມື້ວານນີ້ກະ ບ່າວໄລກໍຊື້ນຳສາມໂຕພີ່ນ້ອງເນາະ ເລກລາວພີ່ນ້ອງເອີຍ. ລາວກໍຊື້ 052 ນ້ອງບັດໄຊວ່າ ໃຜຢາກເຮັງແລ້ວເອົາເດີ ວ່າ 052 ວ່າ ກໍເວົ້າຫຼິ້ນໆຫັ້ນແຫຼະພີ່ນ້ອງເນາະ ນັ່ງລວມກັນນັ້ນນີ້ ກະມີລຸງເຮີມ ແລ້ວກະບ່າວຍາວ ແລ້ວກະບ່າວໄລ ວານນີ້ນັ່ງຫຼິ້ນນຳກັນພີ່ນ້ອງເນາະ. ນ້ອງບັດໄຊໄດ້ເວົ້າຫຼິ້ນວ່າ ເອົາເດີ ໃຜຢາກເຮັງວ່າ ໄປແລ້ວລະວ່າອອກອີ່ຫຼີພີ່ນ້ອງເນາະ ອອກ 92 ໂອ້ຍ ວ່າພາກັນເວົ້າກັບບ່າວໄລ ເສຍດາຍຈ້ອຍໆ ວ່າພີ່ນ້ອງເນາະ ມັນກໍບໍ່ອອກໃຫ້ນີ້ເນາະ ວ່າ 52 ນີ້ຊັ້ນເລີຍ ເຮີ້ຍ ເວົ້າແລ້ວຍັງເຫຼືອໃຈພີ່ນ້ອງເນາະ. ມາເລົ່າສູ່ແມ່ຟັງມື້ເຊົ້ານີ້ກະ ແມ່ກໍວ່າ ຄືບໍ່ຊື້ເບິດນຳວ່າເນາະ ເສຍດາຍຈ້ອຍໆ ພີ່ນ້ອງເອີຍ. ເອົາ ແມ່ນແຫຼະພີ່ນ້ອງເອີຍເນາະ ມີຜູ້ໃດເຮັງນຳຫຼືບໍ່ພີ່ນ້ອງເອີຍ? ເອົາ ກ່ອນອື່ນເບິດກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວພີ່ນ້ອງເອີຍ. ສະບາຍດີກັນ ເຊົ້າວັນພະຫັດເນາະພີ່ນ້ອງເນາະ ເຊົ້າວັນພະຫັດບໍ່ ແມ່ນບໍ່? ມາຮອດພີ້ກະ 11 ໂມງພີ່ນ້ອງເນາະ ເພາະວ່າມື້ກີ້ນີ້ກະບັງເອີນເຈີນ້ອງສາຍຟ້າເພິ່ນເມືອເຮືອນພໍ່ຊ່າງວ່າຊັ້ນພີ່ນ້ອງເອີຍ. ພຸ້ນແຫຼະ ຢູ່ບ້ານດົງໝາກຢາງພຸ້ນແຫຼະ ພີ່ນ້ອງ ບ້ານສາວແຕວ ບ້ານພໍ່ຊ່າງພຸ້ນແຫຼະ ກະເຫັນເພິ່ນຢູ່ແຄມທາງ ກຳລັງວ່າພາກັນຊື້ອັນ ໝາກຂາມກັບແມ່ສຸກ ແລ້ວກະເພິ່ນກຳລັງຊິຍ່າງໄປດອງວ່າພີ່ນ້ອງເນາະ ຍ່າງໄປຊ່ອຍດອງເຮືອນພີ່ນ້ອງວ່າ ພີ່ນ້ອງບໍ່ໄຊກະເຫັນ ບັງເອີນເຫັນພີ່ນ້ອງເນາະ. ນ້ອງເພິ່ນກະຢູ່ພຸ້ນແຫຼະພີ່ນ້ອງເອີຍ ຢູ່ເຮືອນດອງເຮືອນດີພຸ້ນແຫຼະພີ່ນ້ອງເນາະ ກະເລີຍວ່ານ້ອງບໍ່ໄຊຂຶ້ນມາເບິ່ງວຽກເບິ່ງງານພີ່ນ້ອງເນາະ ເປັນຈັ່ງໃດ ກະບໍ່ຮູ້ວ່າພໍ່ຊ່າງເພິ່ນ ກະຄືວ່າໄດ້ຍິນຄ່າວໆຢູ່ພີ່ນ້ອງເອີຍ. ອໍ ໂທ້ ມາມື້ນີ້ທາສີຮຽບຮ້ອຍພີ່ນ້ອງເນາະ ອັນນີ້ຮອງພື້ນບໍ່ ອັນນີ້ຄືສີແທ້ ອັນນີ້ພີ່ນ້ອງເນາະ ໄວອີ່ຫຼີບາດນີ້ເນາະ. ໂທ້ ໂດຍ ສະບາຍດີພໍ່ຊ່າງ ຍັງນີ້ຄືແຕ່ງໂຕຫຼໍ່ແທ້ບາດນີ້. ໂອ້ຍ ໄປນຳລູກຊາຍກັບແມ່ເມືອແຕ່ເຊົ້າ ເພິ່ນວ່າຈະກິນເຂົ້າ ຫິວເຂົ້າ ເມືອໄປດອງ. ຮະ? ຄືເມືອບໍ່ ເມືອມື້ແລງຈັກຊິໄດ້ມາຫຼືບໍ່ ແລ້ວຊິແຊັດ ຂ້ອຍໄປນອນກໍຈຳເປັນແຫຼະ ມື້ອື່ນເພິ່ນຊິໄດ້ມານຳກັນ ໄປເພິ່ນໂທນີ້ຢູ່. ເມືອວ່າ 8 ໂມງບໍ່ໄດ້ກິນເຂົ້າເຊົ້າຊ້ຳນະ. ໂທມາຫາເຈົ້າບໍ່ກີ້ນີ້? ຫິວເຂົ້າ ໃຫ້ແມ່ແຕ່ງໃຫ້ ໄປ ເຂົາກໍເປັນເຂີຍເຂົາໃຫ້ ໃຊ້ເປັນຜູ້ກໍໄດ້ ໄປບັງລົມນີ້ ຢ່າງບໍ່ໄດ້ຍິນ. ໂອ້ຍ ລົມນີ້ນະ ເຮັດສີເຕັມເບິດໜ້າຕານີ້. ຫາກໍສີຫ້ອງ ຢູ່ໂຕະຢູ່ຕັ່ງນີ້ກໍໄດ້ນີ້. ໂດຍ ບໍ່ພໍ ຈັ່ງໃດຄືວ່າແຕ່ງໂຕຫຼໍ່ແທ້ ເບິ່ງຊົງຄືຊິບໍ່ໄດ້ເຮັດວຽກດອກຊະແບບນີ້ເນາະ. ບໍ່ໄດ້ເບິດແນວຖັງເລີຍເດ້ ເບິດແລ້ວ ສອງຖັງແລ້ວ ຍັງ ມານີ້ຖ້າສີຫ້ອງພື້ນແລ້ວເຂົ້າທາງໃນ. ຕົວນີ້ເຮົາໄດ້ເປືອກໜຶ່ງ ຖັງສີນະ. ພໍດີມັນແຫ້ງແລ້ວກະພໍແລ້ວ ຄັນມາມື້ເຊົ້າກະທາລອບນອກອີກນະ. ເຂົ້າທາງໃນ ເພາະວ່າຍັງແຕ່ສອງຖັງ ສີເພິ່ນນະ ສີອ່ອນຢາວ. ດຽວ ແປັບໜຶ່ງ ເປັນຈັ່ງໃດກໍສາຍຟ້າຄັບ ເມືອພຸ້ນບໍ່? ໂອ້ຍ ເອົາແມ່ແຕ່ເຊົ້າພຸ້ນ ສາຍຟ້ານະ. ແລ້ວກໍເມືອໄດ້ກໍຢາກເມືອ ໂຍ ຢາກເມືອກໍເມືອ ມື້ແລງຢ່າມາ ຂ້ອຍວ່າ ຄັນວ່າທີມງານມາ ຄັນວ່າເພິ່ນບໍ່ມາເລີຍກໍຢູ່ນຳແມ່ເພິ່ນໄດ້ ກໍເຊົ້າພຸ້ນແຫຼະ ໄປໃຫ້ບຸນທະວີ. ເຮົາເຫັນຢູ່. ໂອ້ ເຫັນບໍ່ເຈົ້າ? ເຫັນຢູ່ແຄມທາງ. ໂອ້ ເຮົາກຳລັງຂີ່ລົດຂຶ້ນມາເລີຍ ສອງແມ່ລູກເພິ່ນກຳລັງອັນພາກັນໄປ ໄປຮອດເຮືອນຂ້າງແມ່ບໍ່? ຊິຍ່າງໄປດອງ ໄປຊ່ອຍເຮືອນ. ໂອ້ ເຂົາບໍ່ໄດ້ໄກປານໃດນະ. ໂດຍ ເພິ່ນກຳລັງຊິຍ່າງຂຶ້ນມາແຫຼະ. ເຫັນແຕ່ເພິ່ນກຳລັງອັນໄປຊື້ໝາກຂາມວ່າ ຖ້າຢາກໝາກຂາມ ໄປຊື້ໝາກຂາມຫວານ. ເຮົາເລີຍ ເອົ້າ ເຮົາແນມເບິ່ງ ຂີ່ກາຍມາແລ້ວ ທີແລກຂີ່ກາຍຂຶ້ນມາເລີຍແນມໄປເບິ່ງ ເອົ້າ ສາຍຟ້າເດ້ຕິ ຄືອັນເມຍພໍ່ຊ່າງແທ້ວ່າ ແມ່ນມາຫຍັງເດ້ວ່າ. ແມ່ນມາແຕ່ຄືນນີ້ບໍ່ ຄິດໃນໃຈຫັ້ນນະ. ເບິ່ງວ່າ ລອງກັບໄປຫາຖາມລາວກ່ອນ ລາວບໍ່ເມືອນຳບໍ່ວະ. ຄິດວ່າເພິ່ນຊິຂຶ້ນມາພີ້ນະ. ເຈົ້າເລີຍແວ່ໄປຖາມ. ແລ້ວແວ່ກັບໄປຖາມເພິ່ນວ່າ ອ້າວ ໝໍນ້ອຍໆນີ້ສາຍຟ້າລະວ່ານີ້ ມາຍັງຮອດພີ້ວະ ບໍ່ໄດ້ຢູ່ເຮັດວຽກເຮັດງານຢູ່ພຸ້ນບໍ່ວະ. ຕົກໃຈຢູ່. ຄືວ່າຮອດພີ້ວະ ບັດຖາມເພິ່ນວ່າ ມານຳແມ່ສຸກມື້ເຊົ້ານີ້ວະ. ຫາກໍມາຮອດ ກໍເລີຍອັນໄປສົ່ງເພິ່ນຢູ່ອັນນັ້ນແລ້ວ. ອໍ ຢູ່ເຮືອນອັນ ເຮືອນດອງຫັ້ນແລ້ວ ດອງຫັ້ນເນາະ. ໂດຍ ເຮົາກໍແວ່ຖ່າຍຄລິບໜຶ່ງ ເຮົາກໍ ແໝ່ ແວ່ຖ່າຍສະພາບແລ້ວ ເອົ້າ ມາຫຍັງເດ້ FC ກໍຕົກໃຈຢູ່. ໂດຍ ຢ້ານບໍ່ໃຫ້ໄປໂຕທີ່ກໍຈຳເປັນແຫຼະ ເພິ່ນແອບຢູ່ກໍ ເອົາ ຂະຢາມັນມາເມືອນຳແມ່ ຢາກແລງກໍ ຢາກເມືອ ຂັດໃຈເພິ່ນກໍບໍ່ໄດ້ ເຮັດແນວໃດ ເຮົາກໍເບິ່ງຫັ້ນແຫຼະ ສ່ຳລູກສ່ຳເຕົ້ານີ້ແຫຼະ ເຮົາກໍ ແມ່ນຢູ່ ຄືຮູ້ຫັ້ນແຫຼະ ພີ່ນ້ອງເອີຍ ແມ່ນ ກໍສາຍຟ້ານີ້ ຄັນຢາກໄປໃສຕ້ອງໄດ້ໄປ ແອບບໍ່ຊ່າງສ່ຳລູກແທ້ໆແຫຼະ ວ່າງ່າຍກໍຂະໜາດຄືນ້ອງບັດໄຊນີ້ກໍຍັງຂັດບໍ່ໄດ້ ພີ່ນ້ອງເອີຍ ອັນເພິ່ນຢາກກິນຂະໜົມມື້ນະກໍຍັງ ກະແລ້ວມື້ນະກໍຈົນໄດ້ພາໄປ ຄັນວ່າຢາກເຮັດຫຍັງກໍຕ້ອງໄດ້ເຮັດຫັ້ນນະ ໄປຊື້ເຄື່ອງຊື້ຫຍັງແຫຼະ ຂ້ອຍລັກໄປນະ ໃຄແນ່ ຄັນໃຫ້ເພິ່ນຮູ້ແລ້ວ ໂອ້ຍ ໄປກໍຕ້ອງໄດ້ກິນແຫຼະຂະໜົມເພິ່ນນະ ແທ້ກໍຂະໜົມເພິ່ນເອົາມາບໍ່ອຶດ ຂະໜົມ ແມ່ນ ບໍ່ໄດ້ຍາກ ຄັບ ເທົ່າໃດ ແຕ່ວ່າເພິ່ນຟັງເວົ້ານີ້ຢ້ານບໍ່ໄດ້ມາດອກມື້ແລງນີ້ ຈັ່ງວ່າ ຄັນວ່າທີມງານມາກັນ ເພິ່ນຢາກມາແຫຼະ ບໍ່ຍາກດອກ ໃຫ້ມາສົ່ງ ເຮົາກໍຂອງໄປເຮັດຮີດ ຄັນຊິເວົ້າກໍມື້ອື່ນເປັນດອງ ມື້ແລງເຂົາໃຫ້ຄົວງົວຄົວຄວາຍແຕ່ມື້ນີ້ແຫຼະ ແຕ່ວ່າເຮົາໃຫ້ເຂົາອັນນັ້ນກ່ອນ ມີແຕ່ໄປຍໍເຂົ້າພໍໃຫ້ເພິ່ນເຫັນໜ້າ ເຮົາເປັນເຂີຍເພິ່ນ ໂດຍ ກໍຄັນວ່າ ຄັນຮີດຜູ້ໄທນີ້ແຮງໜັກໄດ໋ ອັນນີ້ຮີດເຂົາເຖິງເພິ່ນກໍນັບຖື ແລ້ວກໍບໍ່ມີໃຜໄດ້ບັດໄຊ ມີແຕ່ສອງເຂີຍ ສາມເຂີຍ ກໍບໍ່ຄ່ອຍມີ ຄືປ້າຜູ້ມາຮອນຊາຍນີ້ກໍແມ່ນອັນນັ້ນນະ ລູກຂອງອ້າຍເພິ່ນນັ້ນແຫຼະ ເຮັດຮີດນະນະ ເຈົ້າຫາກໍເປັນເຂີຍເພິ່ນເນາະ ແມ່ນ ບໍ່ເມືອກໍບໍ່ໄດ້ອີກ ບໍ່ເມືອກໍບໍ່ໄດ້ ເພິ່ນບອກເດ້ ພໍ່ເຖົ້າບອກ ແມ່ເຖົ້າບອກ ໃຫ້ເມືອສາກ່ອນ ໃຈເສຍຢູ່ ຄັນວ່າຄົນລາວເຮົາທຳມະດານີ້ ຄັນວ່າເມຍເມືອແລ້ວແລ້ວ ບັດເຂົາເວົ້າ ຖືວ່າເຂີຍນີ້ບໍ່ນັບຖືຫັ້ນນະ ຕັ້ງເຈົ້າໂຄດວົງທົ່ງນາ ຫຼືກາຍ ແນວນັ້ນດອກ ເຮົາກະເຮັດແນວໃດຢູ່ນຳເພິ່ນ ໃສ່ຢູ່ດິນເພິ່ນຫັ້ນແຫຼະ ໂດຍ ໂດຍ ກະໄດ້ຊ່ຳນີ້ລະ ຖືວ່າເຮົາກະດີໃຈແລ້ວເດ້ ມີແຕ່ຖ້າສີຮອງພື້ນ ກໍມາລົງທາງນັ້ນ ໂຕນີ້ລຳອີກ ໂຕໃດບໍ່ຄັກ ມີແຕ່ເກັບໄປບາດ ຄືທາງນ້ອງນີ້ທາສີ ຮອງພື້ນ ຮອງພື້ນແລ້ວ ຮອງພື້ນກໍທາແລ້ວ ຈົນໄດ້ ແຕ່ຄືນນີ້ພຸ້ນ ຄືນຮອງພື້ນຫັ້ນນະ ໂຕຈົນ 11 12 ໂມງ ຂອງເຮົາທາແຕ່ບ່າຍ 2 3 ໂມງເດ້ ຫຼັງຈາກທີ່ເຈົ້າເມືອ ເຮົາກໍລົງສີໄວ້ເບິດ ອະນາໄມແລ້ວ ລົງສີເບິດນີ້ແລ້ວ ເຮົາຫາກະທາທັບເປືອກໜຶ່ງ ສີຂອງແທ້ຫັ້ນນະ ຫາກະໄດ້ຮອບດຽວ ບາດນີ້ຊິເອົາຈັກຮອບຫັ້ນນະ ເຮົາກະເບິ່ງຕາມເນື້ອ ເບິດຈັກຖັງແລ້ວສະ ສີແທ້ ສີແທ້ນີ້ຫາກະເບິດຖັງໜຶ່ງ ເບິດຮຽບຮ້ອຍຖັງໜຶ່ງແລ້ວເນາະ ແມ່ນ ຮຽບຮ້ອຍ ຍັງນ້ອຍໆ ຍັງນ້ອຍໆ ຖັງໜຶ່ງອ້ອມເຮືອນຫາກະໄດ້ຮອບດຽວ ແມ່ນ ເພາະວ່າເພິ່ນໃຊ້ນຳແດ່ແລ້ວເດ້ ທາງໂຕທີ່ເພິ່ນໃຊ້ເດ້ ໂອ້ ທາງໂຕເພິ່ນບໍ່ທັນໄດ້ໃຊ້ນີ້ ໂຕນີ້ຍັງ ກັບໂຕນີ້ຍັງ ສີພາຍນອກພາຍໃນຄືກັນເບິດເລີຍບໍ່? ຈັ່ງໂຕພາຍໃນນີ້ຍັງບໍ່ທັນເວົ້າ ຍັງບໍ່ທັນເວົ້າ ຍັງບໍ່ຮູ້ ເພາະວ່າໂຕນີ້ເປັນສີຄວັນຢາແຫຼະ ຂ້ອຍທາຮອບນອກກ່ອນຫັ້ນນະ ອັນໂຕທາງໃນນີ້ເຮົາຍັງບໍ່ໄດ້ຮອງພື້ນເດ້ ເຮົາຍັງບໍ່ໄດ້ວ່າຈັ່ງໃດ ຍັງບໍ່ຮູ້ວ່າສີແທ້ຊິເປັນ ແມ່ນ ຫຍັງ ຊິເປັນສີຫຍັງ ເອົາ ບັດໃນຫ້ອງບຸນທະວີເດ້ສະ ເພິ່ນທາໂຕນັ້ນ ໂອ້ ກະບໍ່ເປັນຫຍັງ ທີ່ເຮົາອະນາໄມແຫຼະ ເຮົາ ຄັນວ່າມັກສີອື່ນເຮົາທັບກໍໄດ້ ເພາະວ່າມັນຮອງໄວ້ ຮອບໜຶ່ງຖືວ່າຈົບ ນຽນເລີຍນະ ຄັນແນວວ່າຊິເອົາສີອື່ນມາໃສ່ກະ ແມ່ນ ຫ້ອງໂຕໃນນັ້ນນະຊິທາທັບເລີຍ ແມ່ນ ກໍມັນແຮງທົນຄືກັນ ກະໄດ້ຄືກັນ ເລື່ອງສີກະບໍ່ສຳຄັນ ເພາະວ່າເຮົາໄດ້ຮອງພື້ນໄວ້ແລ້ວ ໂດຍ ຮອງພື້ນນີ້ເພື່ອວ່າໃຫ້ມັນຈັບກັບສີຊື່ໆ ໃຫ້ປູນຈັບກັບສີ ຄັນຊິເວົ້າຢ່າງໜຶ່ງກໍແມ່ນນ້ຳຢານະ ຄັນວ່າຜູ້ບໍ່ມີເງິນມີຄຳກະເພິ່ນໃຊ້ສີທາໄປເລີຍແລ້ວກໍແລ້ວ ເຮົາບໍ່ໄດ້ ແມ່ນ ແຕ່ວ່າດົນໄປໃຫ້ຍາມມັນຂົວຊື່ໆ ໂດຍ ແຕ່ຈິງກະ ມັນກະຕາມນັ້ນຫັ້ນແຫຼະ ຕາມບົດຮຽນເພິ່ນເວົ້າ ສະຫຼຸບງ່າຍໆ ຄືມື້ນີ້ນີ້ ຢຸດບໍ່ມື້ນີ້? ໄດ້ຢຸດແລ້ວມື້ນີ້ນະ ລູກກໍເມືອ ບັດນີ້ມີຮີດມີຄອງແລ້ວ ເຮົາກໍບໍ່ຢາກລ່ວງເກີນເພິ່ນ ວ່າຊັ້ນຊະ ບັດເພິ່ນເວົ້າສ່ຳນັ້ນສ່ຳນັ້ນ ເຮົາຕ້ອງໄດ້ເມືອ ໂອເຄ ພີ່ນ້ອງເນາະ ກໍຄືພໍ່ຊ່າງເພິ່ນຊິໄດ້ກັບເມືອຊ່ອຍງານດອງ ເມືອ ລູກຫຼານເນາະ ແມ່ນ ຊິເອົາເຄື່ອງມື ແລ້ວຊິເອົາ ຄັນວ່າເພິ່ນບໍ່ທາສີເດ້ ຊິໄດ້ອັນນັ້ນນະ ສີອັນນີ້ແຫຼະ ບານປະຕອກປະຕູນີ້ ຊິໄດ້ເມືອເອົາເຕົາລົມອີກ ໄດ້ມາພົ່ນເອົານະ ກາງຄືນເຮົາພົ່ນ ເຮົາບໍ່ຢາກທາ ໂດຍ ເຮົາພົ່ນເອົາ ມັນລະອຽດກວ່າ ກໍດີຄືກັນ ຄັນມີອັນເຄື່ອງພົ່ນກັນເນາະ ບານມັນຫາຕິ ແມ່ນ ແຕ່ວ່າຂອບມັນນີ້ທາແລ້ວ ຂອບເນາະ ແມ່ນ ທາແລ້ວຂອບ ແລະພາຍໃນຍັງບໍ່ໄດ້ທາເລີຍເນາະ ຍັງບໍ່ໄດ້ຕ້ອງ ຍັງສຽງໃຜ ສຽງ ສາຍຟ້າ ອ້າຍແຫຼະ ໂອ້ຍ ວ່າບອກເຈົ້າ ເຈົ້າບໍ່ມາບໍ່ວ່າ. ຢູ່ເຮືອນດອງພຸ້ນແຫຼະ ເພິ່ນນະເນາະ ແຊວໆຢູ່. ແມ່ນ ແມ່ນ ເພາະຖາມເພິ່ນ ເພິ່ນວ່າພໍ່ຊ່າງຊິມາຢູ່ວ່າ ບາງເທື່ອຄ່ຳໆພຸ້ນ ເພິ່ນວ່າ. ທີແລກເຮົາກໍຊິເອົາບໍ່ຂຶ້ນມາແລ້ວອະ. ພຸ້ນແຫຼະ ນ້ອງເພິ່ນວ່າພໍ່ຊ່າງຊິມາຊິຄ່ຳໆພຸ້ນແລ້ວວ່າ. ເອົ້າ ຄັນວ່າຊິມາຊິຄ່ຳໆ ກໍໄປເບິ່ງວຽກເບິ່ງງານກ່ອນຊະວ່າ. ແລ້ວວ່າຂຶ້ນມາ ບາດນີ້ອັນນັ້ນນະ ໝາກລໍ້ເພິ່ນພັດອັນນັ້ນອີກເດ້ນີ້ ພັດໃສ່ ໝາກລໍ້ນີ້ໄດ້ຊື້ໃໝ່ກ້ອນໜຶ່ງ ຕອນນີ້ແບບວ່າເພິ່ນທາແລ້ວ ເພິ່ນບໍ່ແຊ່ນ້ຳໄວ້ເລີຍຫັ້ນນະ. ມັນລະພາໃຫ້ແບບວ່າມັນ ໃຊ້ບໍ່ໄດ້ແລ້ວບໍ່? ມັນບໍ່ປົກກະຕິຫັ້ນນະ. ມາທາຮອງພື້ນ ທາສີນີ້ ມັນບໍ່ຢາກນິ້ມນວນ ມັນຢາກລະອຽດ ເລີຍຊິໄດ້ໄປເບິ່ງໃນຮ້ານບ່ອນເຮົາຂາຍເຄື່ອງນີ້. ບໍ່ຍາກດອກນະ ໃຫ້ໝໍນິວຊື້ມາ ງົບນຳໝໍມີຢູ່ ໄດ້. ຫຼາຍໆກໍຈັກອັນໜຶ່ງ ສອງອັນ ເພາະວ່າໂຕນີ້ມັນ ເຮົາຢາທາແລ້ວແມ່ນເຮົາແຊ່ນ້ຳໄວ້ໂລດນະ. ເພິ່ນຊື້ມາຈັກອັນຊະ? ສອງ ສອງ ເພິ່ນກໍໃຊ້ເບິດເລີຍ. ປົກກະຕິມັນທາສີຕ້ອງບໍ່ຕ່ຳສີ່ຫ້າອັນພຸ້ນແຫຼະ. ພຸ້ນແຫຼະ ແຕ່ວ່າມັນເຮັດມັນບໍ່ລະອຽດແຫຼະ ຄືວ່າມັນເປັນອັນບໍ່ຄັກ. ໂດຍ ແມ່ນແຫຼະ ເຂົ້າ ຄືມື້ເຊົ້ານີ້ກໍທາບໍ່? ມື້ເຊົ້ານີ້ກໍ ທາ ຫາກໍທານີ້ແຫຼະ ສີຂອງແທ້ນີ້ແຫຼະ ທີ່ຮອງພື້ນເອົາແຕ່ວານນີ້ພຸ້ນໃດ໋ ຂ້ອຍຮອງໄວ້ເບິດຮອບລະ ວານນີ້ຮອງພື້ນເບິດແລ້ວ ຄິດວ່າມັນຊິມີຮອງພື້ນເບິດແລ້ວ ຄິດວ່າຊິລົງສີຮອງພື້ນປະໄວ້ສາກ່ອນຫັ້ນນະ. ຄືມື້ນີ້ເຮົາກໍຮອງໄວ້ນີ້ ເຮົາກໍຍັງເຮັດບໍ່ໄດ້ນີ້ ໂຕນີ້ຄັນບໍ່ຮອບບ່າຍຫັ້ນນະ ມັນຈະເປັນແບບນັ້ນ. ໃຫ້ມັນຟັກ 2-3 ຊົ່ວໂມງກ່ອນ. ໂດຍ ໂດຍ ເຂົ້າໃຈ ພໍເຂົ້າໃຈຢູ່. ເພາະວ່າສີແທ້ນີ້ເຮົາທາ ເຮົາຕ້ອງປະໄວ້ໃຫ້ມັນແຫ້ງກ່ອນເນາະ. ແມ່ນ ຄັນເຮົາຊິລຳຮອບສອງກໍຕ້ອງໃຫ້ມັນແຫ້ງຄັກໆກ່ອນ ແມ່ນ ເຮົາຈັ່ງລຳຮອບສອງ. ຊັ້ນມັນ ເຢັນໆກໍໄດ້ດອກເນາະ ແມ່ນ ເພາະວ່າມັນກໍ ແມ່ນ ວຽກງານ ມັນກໍວຽກເຮົາກໍຊ່ຳນີ້ແລ້ວກໍມາເບິ່ງ ແລ້ວກໍຖືວ່າ 70% ໄດ້ພັນໄຊ. ໂດຍ ແຕ່ວ່າຍັງ 30 ນະ ມີແຕ່ກະໂຫຼກັບ ເຮົາແນມມາໄກໆ ຄັບ ຄືແບບວ່າ ມັນຈະຂາວບໍ່? ມັນຢາກຂາວ ຄືແບບວ່າຍັງບໍ່ໄດ້ທາສີແທ້ນະ ແບບຄ້າຍໆທາແຕ່ຮອງພື້ນ. ຢ້ານວ່າລຳດຽວ ຢ້ານມັນບໍ່ທັນສະອາດບໍ່ ຫຼືວ່າແນວໃດ. ແຕ່ວ່າຂ້ອຍກໍເບິ່ງຢູ່ ຂ້ອຍກໍເບິ່ງ ຫາກຂ້ອຍເບິ່ງ ເອົ້າ ມັນຍັງບໍ່ຢາກແຈ້ງເນາະ ມັນຍັງອອກຂາວໆ ພີ່ນ້ອງເອີຍ. ເວົ້າງ່າຍໆ ຄືວ່າມັນ ຄັນເຮົາແນມມາ ນີ້ໆ ໄກໆ ນີ້ໆ ສີໂຕນີ້ແຫຼະ ໂຕເພິ່ນແກະນີ້ເດ້. ມັນຊິເປັນຮອງພື້ນບໍ່? ຄັນເປັນຮອງພື້ນລະດີ ແຮງດີຫັ້ນນະ. ເຮົາເບິ່ງ ຄັນເຮົາແນມມາແຕ່ໄກໆແລ້ວ ມັນບໍ່ຢາກຮູ້ຊ້ຳວ່າເປັນສີອັນ ອີຫຍັງເກາະເພິ່ນເອີ້ນ. ເບິ່ງແລ້ວຄືລັກສະນະເພິ່ນເວົ້າ ແມ່ນ ເຮົາເບິ່ງ ເຮົາກໍເບິ່ງຢູ່ ເຮົາອ່ານເບິ່ງຢູ່ ຕາມນັ້ນ ຫາກເບິ່ງເປັນສີຂາວ ໂຕຮອງພື້ນຫັ້ນ ໂຕເຮົາເບິດ ເຮົາທາເບິດແລ້ວຕອນນັ້ນ. ເພິ່ນເອີ້ນສີຫຍັງເກາະນີ້? ເອີ ວ່າ ຄອນບູລີ ຄອນບູລີ ຄອນບູລີເທົາບໍ່ ຄືວ່າຄຣີມບໍ່? ແມ່ນ ມັນເປັນສີລາວ ເຮົາບໍ່ຢາກຖະໜັດປານໃດ. ຄັນສີເຮືອນສາວແຕ໋ວເຮົາກໍງາມຢູ່ນະ ເຮົາວ່າ. ກໍຄັກ ສີເຮືອນສາວແຕ໋ວເຮົາແຈ້ງຄັກກັບເຮືອນນ້ອງຝົນ ສາຍຝົນ ໄປຊັ້ນຫັ້ນນະ. ກໍຄັກ ງາມຢູ່ເດ້ ຕິດກັນນະ. ຄັກຢູ່ ເຮົາວ່າສີມັນກໍແຈ້ງຄັກ. ແຕ່ວ່າສີເຂົາ ສີທີສອງ ຊັ້ນຮອງພື້ນ ເຂົາຂຽນຢູ່. ແຕ່ກໍງາມຢູ່ພີ່ນ້ອງເອີຍເນາະ. ຂະໜາດເຮົາມາເບິ່ງໃກ້ໆແລ້ວມັນ ເປັນຄວາມ ກໍງາມຢູ່ ກໍເຫັນຢູ່ນີ້ ຄັນເບິ່ງ ແຕ່ວ່າເຮົາເອົາເປືອກດຽວບໍ່ ຫຼືວ່າ ນີ້ຄືວ່າ FC ເບິ່ງໃນກ້ອງກໍໄດ້ ມັນກໍ ເປືອກດຽວ ຍັງບໍ່ຢາກແຈ້ງປານໃດເນາະ ຕ້ອງປະມານຮອບລຳສອງເນາະ ລຳສອງ ລຳສາມພຸ້ນແຫຼະ. ນີ້ເຮົາຮອງໄວ້ແລ້ວ ເຮົາມາລຳແບບເບົາໆກໍດີ ເຮົາບໍ່ທາໜັກເລີຍ. ໃສ່ ທາໜັກ ປາບໍ່ສາມ ພາເລາະເບິ່ງອ້ອມໆດູສະປະ ເທີນລະພີ່ນ້ອງເນາະ. ແລ້ວ ເລາະເບິ່ງເລີຍ. ນີ້ກໍເປັນທາງໜ້າພີ່ນ້ອງເອີຍ ນີ້ໃຫ້ເບິ່ງນຳກັນ. ມັນຄືແບບວ່າ ຈັກຊິວ່າສີຫຍັງເນາະ ມັນຈະຂາວ ຂາວ ຂາວແບບໃດ? ມັນຊິວ່າສີອັນຫຍັງວະ ຈະລາດແບບໃດບັດໜຶ່ງ. ແບບມັນເວົ້າບໍ່ອອກຫັ້ນນະພີ່ນ້ອງ ບໍ່ຈັກສີ. ຄັນມັນເປັນຄວັນຢາແທ້ ມັນກໍເປັນຕົວນັ້ນໄດ໋ບາດ ເປັນ ຄິດວ່າມັນຊິເຂົ້າກັບພັດລົມໄດ໋ຫັ້ນ. ຄວາມໝາຍ ບໍ່ແມ່ນ ຄວັນຢາອັນນັ້ນນະ ມັນຄ້າຍໆແບບວ່າຈັກສີຫຍັງພີ່ນ້ອງ ເປັນອັນນັ້ນນະ ໝາກຫວ້າບໍ່ ແມ່ນບໍ່? ແມ່ນບໍ່ ສີໝາກຫວ້າ? ຫຍັງຫວາ ກໍບໍ່ແນ່ໃຈພີ່ນ້ອງເອີຍ ສີໝາກຫວ້າບໍ່ ຄືວ່າສີເທົາພີ່ນ້ອງເນາະ. ມັນໃຈກໍບໍ່ມີຄວາມຮູ້ດ້ານນີ້ປານໃດພີ່ນ້ອງເອີຍ. ແລ້ວຮຽບຮ້ອຍເນາະ ອ້ອມເຮືອນ ຮອບແລກພີ່ນ້ອງເອີຍເດ້. ທາງຫຼັງ ຄັນເຫຼືອນີ້ກໍທາຫ້ອງນ້ຳພ້ອມເນາະ ຄັນຊິເຫຼືອ ຄັນຊິມີສີເຫຼືອ. ຍັງບໍ່ທັນເຫຼືອດອກ ຄັນວ່າເພິ່ນໃຊ້ມີແຕ່ສອງຖັງ ເອົາມາລຳອີກ ແລ້ວກໍທາງໃນອີກ. ທາງໃນຫຼາຍຖັງໜຶ່ງ ແລ້ວທາງນອກ ຄັນວ່າມັນສີມັນງາມຫັ້ນນະ ເບິ່ງກ່ອນ ໂດຍ ເຮົາທາໄປສ່ຳໃດກໍມັນເປັນແນວນີ້. ແລ້ວເຈົ້າວ່າສີຮອງພື້ນນີ້ຖັງໜຶ່ງນີ້ພໍຫວາ? ເຮົາວ່າບໍ່ພໍ ເຮົາກໍຈັ່ງວ່າໝົດປະມານສອງດອກ ໜຶ່ງຖັງ. ຢ້ານວ່າເພິ່ນອັນເຂົ້າທາທາງໃນ ວັນນີ້ແລ້ວໄຖຖັງໜຶ່ງແລ້ວບາດນີ້. ນັ້ນແຫຼະ ຖັງໜຶ່ງແລ້ວຊິພໍເປັນສອງຖັງ. ສະເພາະຮອງພື້ນນີ້ ແມ່ນ ຂະໜາດເຮືອນເຮົາຍັງອັນຖັງໜຶ່ງຫາຍັງອັນບໍ່ພໍ ຮອງພື້ນ ແມ່ນ ທາງໃນໃດ ແມ່ນ ທາງນອກອີກຕ່າງຫາກ. ທາຈັກຫຼັງສະຮອງພື້ນ? ສອງ. ສອງຫຼັງ ບໍ່ໄດ້ເຮົາກໍຕີຈາງ ໂດຍ ເພື່ອວ່າໃຫ້ມັນ ຮອງພື້ນເປັນສອງຫຼັງເນາະ ເປັນສີແທ່ງສາມນີ້ເນາະ. ມັນບໍ່ກ່ຽວກັບຕົວນັ້ນເດ້ ແມ່ນ ຕົວຮອງພື້ນກັບຕົວຮອງພື້ນ ຕົວທີ່ເຮົາທາສີຂອງແທ້ກັບຂອງແທ້ເດ້. ຂອງແທ້ກໍສອງສາມພຸ້ນແຫຼະ ມັນແນວນັ້ນເດ້ ບໍ່ຮອງພື້ນ ຮອງໄວ້ຊື່ໆ ຄືວ່າທາຈົນເບິດສີໄປແລ້ວເນາະ. ເບິ່ງ ຄັນວ່າສີຫຼາຍ ອີງຕາມ ແຕ່ວ່າ ໂອ້ ມັນງາມ ປົກກະຕິມັນນຽນແລ້ວ ມັນສະອາດ ແລ້ວກະເຮົາກະອັນນັ້ນ ຄັນວ່າຍັງ ມັນນັ້ນ ເຮົາຈັ່ງລຳອີກ ໂດຍ ເຮົາກໍໄດ້ເປືອກດຽວ. ຄືວ່າແລ້ວຍັງບໍ່ທັນໄດ້ເຂົ້າກັບຕົວວົງກົບ. ຄັນເຮົາ ແນມໄກໆ ມັນຢາກຂາວພີ່ນ້ອງ. ຄັນວ່າຂະໜາດແນມໃນຕານີ້ມັນກໍຍັງຢາກຂາວນະ. ຢາກສະຫຼາດປານໃດວັນໜຶ່ງ. ໂດຍ ກະເບິ່ງ ຄັນວ່າບໍ່ມັກສີມັນ ເຮົາກໍປ່ຽນສີໃໝ່. ແມ່ນ ກໍໄດ້ມີງົບ ແຕ່ວ່າໄດ້ສ່ຳນີ້ກໍສາທຸແລ້ວ ໂອ້ຍ ພີ່ນ້ອງເນາະ. ສາທຸແລ້ວແຫຼະ ເປັນສ່ຳນີ້ກໍໂອເຄຢູ່ ໂອເຄຢູ່ ແຮງນະ. ນັ້ນແຫຼະ ໄປຊະ ມີແຕ່ວ່າຢ້ານພໍ່ຊ່າງພາບຈະຊິອອກມາເລີຍບໍ່ຊະ? ວ່າຊິຕຽມອອກເມືອເລີຍ. ໂອເຄ ຊະ ມີແຕ່ວ່າໃຫ້ທາງພໍ່ຊ່າງເພິ່ນນັ່ງລົດດ້ວຍອັນນັ້ນເມືອບໍ່? ວ່າຊິນັ່ງລົດໂດຍສານ. ໂອເຄ ນັ້ນແຫຼະ ເອົາຊະ ເອົາໃບ M100 ມາໃຫ້. ໂດຍ ຂອບໃຈ ຂອບໃຈ. ຕື່ນມາແລ້ວກໍຍ່ອງໂລດໄດ໋. ຖ້ານະ ຖ້າກິນແລ້ວ ເກລານາໄດ້ເຄິ່ງໜຶ່ງແລ້ວກິນເຂົ້າກັບບຸນທະວີ ແລ້ວກໍພາກັນຄອຍເຮັດ ເພິ່ນກໍຊ່ອຍແດ່ມື້ນີ້ ແລ້ວໃຫ້ເພິ່ນຢູ່ເຮືອນ. ໃຫ້ເພິ່ນຢູ່ເຮືອນເດີ ວ່ານ້ອງໄຟຟ້າຕັ້ງແຕ່ຕອນແລງມາ. ແລ້ວເພິ່ນບໍ່ມາກໍມື້ອື່ນພຸ້ນແຫຼະ ແລ້ວແຕ່ເພິ່ນ. ໂດຍ ແລ້ວເພິ່ນມາກໍມີຜູ້ຂຶ້ນມາກໍ ຢ້ານວ່າເບົາລີ ຄັນເບົາລີບໍ່ມາກໍນອນນຳກັນກັບຊຸຂ້ອຍພຸ້ນແຫຼ້ວ. ມື້ອື່ນເຊົ້າແລ້ວວຽກພຸ້ນແຫຼະ. ໂດຍ ໂດຍ ດຽວເຮົາໄປສົ່ງບອກທີມງານຕື່ມ ບໍ່ຍາກດອກ ວ່າມື້ນີ້ພໍ່ຊ່າງເພິ່ນຢຸດຫັ້ນນະ ພີ່ນ້ອງເອີຍ ເພິ່ນມາມັນຊິເສຍຖ້ຽວແລ້ວລະ. ແມ່ນ ທີມງານເພິ່ນມາກະ ໄປຊະ ມີແຕ່ວ່ານັ້ນແຫຼະ ພໍ່ຊ່າງ ວ່າຊິໂທບອກຢູ່. ໂດຍ ລືມ ໂດຍ ອັນນັ້ນຊ້ຳ. ເອົາ ຂອບຄຸນ ຂອບໃຈຫຼາຍໆ. ໂດຍ ໂອເຄ ຢ້ານເພິ່ນພາອອກເມືອຫັ້ນນະ ພີ່ນ້ອງເອີຍ. ໄປເຮັດກິນແຫຼະ. ໂອເຄ ນີ້ໃສ່ນ້ອງບຸນທະວີຢູ່ໃນບໍ່? ຫາບຸນທະວີກ່ອນ ນ້ອງໜ້ອຍໜຶ່ງ ທະວີ ຢູ່ກັບໃຜ? ອອກມານີ້ດູ. ຖືວ່າອັນນີ້ນີ້ເພິ່ນກະເອົາມາໄວ້ໃນແຈຫຍັງເນາະ ລາວໃຫ້ເພິ່ນໄດ້ບໍ່? ໃຫ້ເຮັດຫຍັງຫັ້ນນະ? ສະບາຍດີເດີ ນອນບໍ່? ກິນເຂົ້າກິນນ້ຳເລີຍ. ເອົາ ເຝົ້າເຮືອນເດີ. ເອົາ ພໍ່ຊ່າງເພິ່ນກໍບໍ່ຢູ່ ແມ່ນຊິ ແມ່ນ ພໍ່ຊ່າງກໍຊິເມືອ ຢູ່ເຝົ້າເຮືອນເຈົ້າ. ບໍ່ໄປໃສໄດ້ ຈັກໜ້ອຍເຄື່ອງນັ້ນນີ້ເສຍ ມັນຊິຍາກເດີ. ຢູ່ເຝົ້າເຮືອນ ນ້ອງກໍບໍ່ຢູ່ເວີຍ. ແມ່ນ ເອົາ ໂອເຄຊະພີ່ນ້ອງເນາະ ປະມານນັ້ນແຫຼະຊະ. ນ້ອງບຸນທະວີເພິ່ນກໍຢູ່ເຝົ້າເຮືອນເຝົ້າຊານ ນ້ອງບຸນໄຊກໍຊິໄດ້ຂໍໂຕຈົບຄລິບໄວ້ພຽງເທົ່ານີ້ນະພີ່ນ້ອງເນາະ. ມາເບິ່ງມຸມກວ້າງໆນຳກັນອີກເທື່ອໜຶ່ງກ່ອນ. ຮະ? ຍັງ ຍັງເຮົາ ພີ່ນ້ອງເນາະ ໃຫ້ເບິ່ງມຸມກວ້າງໆນຳກັນ ພີ່ນ້ອງເອີຍ. ເຮືອນສາຍຟ້າເນາະ ຖືວ່າທາສີແທ້ຮຽບຮ້ອຍແລ້ວເດີພີ່ນ້ອງເດີເນາະ. ດ້ານໜ້າໂຕນີ້ ແຕ່ພໍ່ຊ່າງເພິ່ນກະຢຸດວຽກພີ່ນ້ອງມື້ນີ້ເນາະ ບໍ່ໄດ້ເຮັດ ພີ່ນ້ອງ. ມື້ອື່ນກະຟັງເບິ່ງ ມື້ອື່ນຈັກເພິ່ນຊິໄດ້ມາຫຼືບໍ່ ກະຍັງບໍ່ຮູ້ ກະເວົ້າບໍ່ໄດ້ນະພີ່ນ້ອງເນາະ. ມີແຕ່ວ່າແຈ້ງບອກພໍ່ແມ່ພີ່ນ້ອງ FC ແລ້ວກະທີມງານນຳກັນເທື່ອໜຶ່ງເນາະ. ໃນຄລິບແລ້ວກໍຈັ່ງຊິໄປແຈ້ງໃນຢູ່ ດຽວແຊັດບອກເພິ່ນ ໂທບອກທີມງານຢູ່ ພີ່ນ້ອງ ເຂົ້າງ່າຍດີ ຈັ່ງນັ້ນແຫຼະ ຢ້ານຊຸມເພິ່ນຂຶ້ນມາມັນຊິບໍ່ພໍ້ໃຜ ພີ່ນ້ອງເນາະ. ກໍພໍ້ຢູ່ ຖ້າລາວຈະຂຶ້ນມາກໍຂຶ້ນມາໄດ້ເນາະ ນ້ອງບຸນທະວີເພິ່ນຢູ່ຢູ່ ພີ່ນ້ອງເອີຍ. ແຕ່ວ່າພໍ່ຊ່າງເພິ່ນບໍ່ໄດ້ເຮັດວຽກວ່າຊັ້ນຊະເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຊິໄດ້ຂໍລ່ຳລາໄປກ່ອນ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍ ພີ່ນ້ອງເນາະ. ສຸດທ້າຍນີ້ກໍຂໍກ່າວຄຳວ່າ ສະບາຍດີ ສະບາຍດີ.